ສະບາຍດີທີ່ບ້ານໂຊກໃຫຍ່ຄືເກົ່າເດີພີ່ນ້ອງເດີເນາະ. ພົບກັບຊ່ອງບ່າວຄຳທຣາເວລເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ຈະພາພີ່ນ້ອງມາກິນເລືອດແປງເປັດເນາະ. ບໍ່ໄດ້ກິນຫຼາຍຟ້າຫຼາຍປີແລ້ວພີ່ນ້ອງ. ພໍດີເຮຍກິເພິ່ນວ່າ ຈັ່ງໃດຫົວໜ້າເນາະ ຫົວໜ້າອີ່ຫຍັງກໍຄົນຄືກັນນີ້ແຫຼະເນາະ. ກິນກໍກິນຕົວະວ່າ ເພາະວ່າບໍ່ມີໂອກາດໄດ້ກິນຫຼາຍປີແລ້ວວ່າຊັ້ນຊະເນາະ. ກໍເລີຍໄດ້ຖ່າຍ ມາອາໄສມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເລີຍ. ໂອ້ ໂຕນີ້ຫາປາຕົວນີ້ ໄດ້ບໍ່ອ້າຍ? ປາບ່ອນ ພຸ້ນ ປາມັນແລ່ນຢູ່ພຸ້ນລະເວົ້ານະ ໂຕນີ້ນະ. ໂອ້ ປາ ແລ່ນ ຂຶ້ນຫ້ວຍລົງຫ້ວຍເນາະ. ມາບ້ານເຮຍກິ ມາສ່ອງເບິ່ງອ້າຍເພິ່ນຕຶກປານຳທາງນີ້ນຳ. ໄດ້ຮອດ 10 ໂຕແລ້ວຕິອ້າຍ? ປະມານນັ້ນ. ຂໍເບິ່ງແດ່ອ້າຍເດີ. ຢູ່ຖັງນ້ຳນີ້ບໍ? ມີປາຫຍັງແດ່ອ້າຍນີ້? ປາຂາວນີ້. ໂອ້ ປາຂາວ ມີຮອດປາລົດພີ່ນ້ອງເອີຍ. ປາໂທ້ ປາຂາວ ປາລົດ ປາກາ ປາກະແຍງ ຄົບຕົວນີ້. ປາກົດກໍມີອີກ ປາກົດ ປາກະແຍງເນາະ. ໂອ້ ປາຍັງບໍ່ໃຫຍ່ປານໃດເນາະ ມີແຕ່ປານ້ອຍ. ສາມຄັນພີ່ນ້ອງ ບໍ່ລ່ອນຕຶກແລ້ວ ບ່າວຄຳຍອມລະ ບໍ່ທັນ. ຄັນປາກິນດີນະ ບໍ່ທັນແລ້ວນະເນາະ ໄດ້ເກັບມ້ຽນແລ້ວ ຈົ່ງຄັນດຽວແລ້ວ ກິນດີ. ອັນນີ້ອາໄສຫຼາຍນັ້ນໜ້ອຍໜຶ່ງ ຫຼາຍຄັນໜ້ອຍໜຶ່ງ. ມັນບໍ່ກິນເດ້ ຢາຍໄປເນາະ. ໂອ້ ມັນກິນ ບໍ່ທັນແລ້ວເນາະ ຍອມ. ໂອເຄ ມັນມາແລ້ວ. ແດດອອກກັບຝົນຕົກ ໂຕໃດມັນກິນດີນີ້ອ້າຍ? ສ່ຳເກົ່າ. ຝົນຕົກແລ້ວມັນເຊົາ ມັນເຢັນໜ້ອຍໜຶ່ງຢູ່ເນາະ. ໂອເຄ ເອົາ ໄປຕໍ່ນຳກັນພີ່ນ້ອງ ຫາຢູ່ຫາກິນຕາມທຳມະຊາດນີ້ກໍພໍໄດ້ຢູ່ເນາະ ພໍໄດ້ກິນ. ຢູ່ຫ້ວຍນ້ອຍນີ້ກໍພໍມີປາຢູ່ເນາະ ແຕ່ແປກ ປາເຂັງບໍ່ເຫັນ ເຫັນແຕ່ປາກາ. ທີ່ຈິງປາເຂັງນີ້ມັນກິນດີນະເນາະ ກິນເບັດເນາະ. ພາສາລາວເຮົາປາເຂັງ ພາສາໄທນີ້ເຂົາວ່າປາໝໍ ແຕ່ເຂົາວ່າປາໝໍຕາຍເພາະປາກວ່າຊັ້ນເດ້. ມັນກິນເບັດດີຫັ້ນນະເດີພີ່ນ້ອງ ເພິ່ນວ່າ ຈັ່ງວ່າຊັ້ນ ປາຫຍັງກິນເບິດແຫຼະເນາະ ແຕ່ປາເຂັງມັນກິນດີໂພດ ເພິ່ນເລີຍໃສ່ວ່າ ປາໝໍຕາຍເພາະປາກ ວ່າຊັ້ນ. ເອົາ ແວະຊື້ນັ້ນກ່ອນພີ່ນ້ອງ ຫົວໜ້າກິເພິ່ນບອກຊື້ເຄື່ອງເນາະ. ສະບາຍດີ ມີນ້ຳກ້ອນບໍ່ເອື້ອຍ? ນ້ຳກ້ອນ 10 ພັນແດ່ ເປັບຊີຕຸກໜຶ່ງ. ມີນ້ຳຂຽວບໍ່? ນ້ຳຂຽວຕຸກໜຶ່ງ. ນີ້ ແວະຮ້ານຄ້າແຄມທາງນະພີ່ນ້ອງ ເພິ່ນສັ່ງອັນເປັບຊີກັບນ້ຳກ້ອນວ່າຊັ້ນເດ້ ກັບນ້ຳຂຽວ ຈັດໄປ. ນີ້ຮ້ານຄ້າຍ່ອຍເນາະ ມີຮອດອັນ ມີຫຍັງ ໄມ້ອັນຝອຍກັນພ້າວຕົວນີ້. ເອົາ ພີ່ນ້ອງ ດຽວເຂົ້າໄປຕໍ່ເນາະ. ຊ່ວງນີ້ໄປກັບເຊຍກິຕະຫຼອດເນາະ ເພິ່ນຊວນໄປກໍໄດ້ໄປ. ຕ່າງມີຄລິບລົງເນາະ ຖ່າຍປົນໆກັນໄປເນາະ ຄລິບເລາະບ້ານແດ່ ຄລິບແຕ່ງຢູ່ຄົວກິນແດ່ເນາະ ວິຖີຊີວິດລາວເຮົາ ປະມານນີ້ແຫຼະ. ຈ່າຍເງິນເພິ່ນກ່ອນພີ່ນ້ອງເອີຍ. ເອົາ ໄປຕໍ່ເນາະ. ເຂດນີ້ກໍຊິມີຮ່ອງຫຼາຍເດ້ພີ່ນ້ອງນະ ຮ່ອງຊົນລະປະທານນັ້ນນີ້ເນາະ. ນີ້ ເລີ່ມເປັນບ້ານເປັນເຮືອນໄປແລ້ວເນາະ ເຂດນີ້ກໍເລີຍ. ແຕ່ກີ້ບ້ານໂຊກໃຫຍ່ນີ້ ສ່ວນຫຼາຍກໍຊິເປັນເຂດບໍ່ດິນ ເຂດຫຍັງແດ່ເນາະ. ປັດຈຸບັນນີ້ກໍຕາມທີ່ເຫັນນີ້ແຫຼະ ທົ່ງນາກໍເລີ່ມເຮັດເປັນເຮືອນທີ່ຢູ່ອາໄສຕ່າງໆ. ນີ້ທາງເຂົ້າບ້ານເພິ່ນ ຈັ່ງຊີ້ໄດ້ໄປໄດ້ຢູ່ເນາະ ທາງແດງຈັ່ງຊີ້ ທາງແດງປົນຫີນເນາະ. ແຕ່ວ່າບາງບ່ອນນີ້ເປັນດິນດາກລ້ວນໆນີ້ ໄປນີ້ກໍ ໂອ້ ລຳບາກເດີ້ ຂັບລົດຂັບລາງນະ. ຫ້ອງແຖວກໍມີ ຫ້ອງແຖວ ຮ້ານຄ້າ. ຝົນຕົກແລ້ວໃໝ່ກໍໄປໄດ້ຢູ່ເນາະ ຄັນຕອນຕົກໜັກໆນີ້ຄືຊິຖ້ວມພີ່ນ້ອງເອີຍ ເບິ່ງຈາກລັກສະນະແລ້ວນີ້. ອັນນີ້ນ້ຳມັນກໍລົງໄວເດ້ເນາະ ເປັນໂຄກເປັນຫຍັງໄປ. ບ້ານໂຊກໃຫຍ່ເດີເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພີ່ນ້ອງ ປູໜອງປາ ຄລິບນີ້ເຄີຍຖ່າຍໃຫ້ເບິ່ງແລ້ວຕິບໍ່ເນາະ ຖ້າຈື່ບໍ່ຜິດນະ. ບ້ານຫຼັງນີ້ເນາະ ເປັນເຮືອນພີ່ນ້ອງເພິ່ນ ຊວນມານັ່ງຫຼິ້ນນະ ຊິວໆນຳກັນ. ໂອ້ ເລິກລົງຂຸມເດ້ເນາະ ບັດນີ້ຄືບໍ່ເຫັນຮອດຄວາມເລິກຄວາມຕື້ນເນາະ. ໜອງປາ ຄອງນ້ຳຊັ້ນດອກເນາະ ບໍ່ແມ່ນໜອງປາ. ໂອ້ ເຮຍກີ້ຮອດລະ ສົມກັບເພິ່ນຊວນມາຢູ່ເນາະ ມາຮອດກ່ອນໝູ່ມື້ນີ້ນະ. ໂອ້ ໄປດີ ໄປດີອ້າຍ ໄປດີ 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 ໄປດີ. ໂອ້ ມາຊຸດນີ້ ຖົມຊາຍແລ້ວເນາະ. ໂອ້ ສະບາຍດີເຮຍກີ້ເດີ. ໂອ້ ຄັກແທ້ ພໍ່ຄົວເຮົາ ພ້ອມແລ້ວເນາະ. ເລີ່ມເປັນຄົນດັງແລ້ວວະນີ້. ໂອ້ ເປັນຄົນດັງແລ້ວຕົວະນີ້ນະ. ເຮັດປີ້ງເປັດສູ່ກິນ ສູດບ້ານໆເຮົາເນາະ. ຢ້ານແນ່ ຊ່ວງນີ້ນີ້ມາກັບເຮຍກີ້ຕະຫຼອດພີ່ນ້ອງ. ບໍ່ໃຫ້ໄປໃສນະ ຊ່ວງນີ້ນະ ໄປໃສກໍບໍ່ໄດ້ເນາະ. ຕົກຝົນລິນຢູ່ ບໍ່ໃຫ້ໄປໃສນະ. ຄັກແທ້ພຸ້ນ ເຮັດກິນສູ່ກິນນີ້ນະ ບໍ່ໃຫ້ໄປໃສ. ຊິໄດ້ເປັນເປີດຊ່ອງອັນພໍ່ຄົວຫົວປ່າເລີຍນີ້ນະ. ໂອ້ ໃນເລື່ອງ ໂອ້ ໃສ່ຫຼາຍໄດ໋ ມັນຊິແຮງບໍ່ໄດ້ ຕ້ອງໄດ້ພ້ອມເນາະ ໄຟເນາະ ໄຟຕ້ອງແຮງ. ເອົາ ຕາມເພິ່ນບອກພີ່ນ້ອງ ກົກບັກຍົມ ກົກບັກມ່ວງ ຂອງດີຄົບ. ມີຫຍັງກັນນີ້ ເຫຼົ້າບອງຫຍັງບໍ່ເລີຍ. ໂອ້ຍ ມີຮອດສະໄປເດີແມນ ໂຕບັກໃຫຍ່. ໂອ້ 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 ສະໄປເດີແມນ ໄປໃສລະບຸ? ມົດອີ່ຫຍັງ ແມງມຸມໂຕບັກໃຫຍ່. ພຸ້ນ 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 ໄປຮອດເຮືອນພຸ້ນລະບັດນີ້. ນີ້ກໍເຫັນຈັ່ງຊີ້ ຄັກເພິ່ນວ່າ ຈັດໄປ. ອ່ະ ນັ່ງຫຼິ້ນກັນພີ່ນ້ອງ ຈຶ່ງວ່າກັນເນາະ. ບັນຍາກາດດີມື້ນີ້ ຄັກ. ກໍມາເລີຍພີ່ນ້ອງ ພໍ່ຄົວເພິ່ນໄດ້ລົງມີດແລ້ວໄດ໋ບັດນີ້ໄດ໋. ເປັດຜູ້ເປັດແມ່ອ້າຍ? ຜູ້. ໂຕໃຫຍ່ຢູ່ເດ້ເນາະ. ແຕ່ວ່າໜ້າຈະລ້ຽງຫົວອາຫານ. ຄັນເປັດ 3-4 ໂລນີ້ ໜ້າມັນຕ້ອງມີຕູດຫຍັງແດ່ໜ້ອຍໜຶ່ງ. ດຽວນີ້ຫາຍາກແລ້ວເນາະ ເປັດລ້ຽງເດີມໆເນາະ ລ້ຽງລາດໆ ນານໄດ້ກິນເພິ່ນວ່າ. ໂອ້ ມືຊອຍເຮົາຕົວນີ້ນະ ໃນເລື່ອງ ນ້ຳແດງສົດໆ. ຄັກພີ່ນ້ອງ. ມາຊຸກ່ອນບໍ່ເຫັນເຈົ້າເນາະ. ແມ່ນ ຜູ້ຈັດການ. ມາຊຸກ່ອນຖືກເຈົ້າເຮັດວຽກຊ້ຳ. ມື້ນີ້ມາແກ້ມື ຄືໂບນັດນີ້ນະ. ມາແບບປຶບປັບໂລດ. ມາແບບຈູ່ໂຈມ. ຫົວໜ້າເດ້ ຜູ້ໃດມາແລ້ວ ເອົາ ອ້າຍເອື້ອຍເພິ່ນໄປວຽກເບິດວ່າຊັ້ນເດ້ ຍັງແຕ່ແຂກຢູ່ວ່າຊັ້ນ. ໂອ້ ຄັກ ຍັງແຕ່ຊາຍໂສດວະນີ້. ໂອ້ ຄັກ. ນີ້ກໍຟາມໄກ່ເພິ່ນ. ແລະຊີວິດເຮົາມັນຕ້ອງຖືກມື້ຢູ່ມື້ໄປ. ນີ້ກະຊັງປາເດີພີ່ນ້ອງ ກະຊັງປາ ກະຊັງກົບ. ຝົນຕົກມາແບບມັນຄືມີຊີວິດຊີວາແລ້ວເນາະ ບ້ານເຮົາ. ນີ້ແຫຼະບ້ານສວນເນາະ. ຜັກບົວລະພາກໍມີ ຕົ້ນບັກຫຸ່ງ ບັກເຜັດກໍໃໝ່ໆເນາະ. ໂອ້ ກິນກັບກະປິ ຄຸຍກັບເລືອດແປງເລືອດຫຍັງເນາະ. ຜູ້ໃດບໍ່ມັກກໍຂໍອະໄພເດີພີ່ນ້ອງເດີເນາະ. ກິນດິບກິນແດງເນາະ ໃຫ້ໄດ້ກິນບາງໂອກາດຊື່ໆ ແລ້ວກໍກິນຢາຂ້າພະຍາດໃສ່ນຳຫຼັງເນາະ. ພະຍາດໃບໄມ້ໃນຕັບ ເປັນຕາແຊບເນາະ ຜັກເຜັດ. ໂອ້ ໄດ້ເລື່ອງ ຄັກໆໆ ພີ່ນ້ອງ. ວານນີ້ໄດ້ໄປບໍ່ ນອນຂີ້ເຫຼັກນະ? ບໍ່ໄດ້ໄປ ຕິດຕໍ່ຫາກໍບໍ່ໄດ້ ເດັດເບິດເພິ່ນວ່າ. ຄັກເນາະ ສົມມຸດຖ້າໄປນຳເນາະ ຫຍຸ້ງອີກບັດນັ້ນນະ. ສີຫອມກໍບໍ່ໄດ້ໄປອີກ. ສີຫອມວ່າຊິໄປ ຈັບໂທລະສັບມາແລ້ວຫຼັບເລີຍ. ຕື່ນມາແລ້ວເດິກລະ. ໂອ້ຍ ແລ້ວຊາດແລ້ວເນາະ. ໄປເລີຍວ່າ. ອ້າວ ບໍ່ວົນບໍ່ສົນຫຍັງຄືນ ມາຕັດເອົາມື້ເຊົ້ານີ້. ຕື່ນຈັກໂມງວານນີ້? ຕື່ນຫາເຊົ້າຢູ່ ແຕ່ວ່າຕັດຄລິບ. ຕື່ນແລ້ວຈັ່ງລຸກ. ບໍ່ນາ ຕື່ນ ນອນຫຼັບເຊື່ອໄປຫັ້ນນະ ຕື່ນເດິກຫວາ ຮູ້ເມື່ອຫັ້ນນະ. 10 ໂມງແຫຼະ. ໂອ້ຍ ພໍດີເຂົາເຈົ້າເມືອແປດເທື່ອລະ ຕື່ນ 10 ໂມງນະ. ເອົາ ຊິວໆ ພີ່ນ້ອງ ຈຶ່ງວ່າກັນເນາະ ເມນູເຮົາມື້ນີ້ຊິເປັນຈັ່ງໃດແດ່ ຕິດຕາມນຳກັນ. ເຊຍກີຍັງເປັນຄົນດັງຢູ່ຕອນນີ້ນະ. ຂີ້ເມົາແລ້ວມື້ນີ້ນະ. ຈັດໄປ ແກ້ມເປັບຊີເນາະ. ໂອ້ ໄດ້ເລື່ອງ ເມນູມື້ນີ້. ອ້າວ ເມນູປີ້ງເປັດນະພີ່ນ້ອງ ມື້ນີ້ ປີ້ງເປັດເລືອດແປງ. ໂອ້ ໄດ້ເລື່ອງ ນີ້ ໃໝ່ໆນະພີ່ນ້ອງ ໃໝ່ໆ ແກ້ມເຈົ້າໃໝ່ໆ. ໂອ້ ກຳລັງຄັກເນາະ. ໂອ້ ພຸ້ນ ເຫຼືອງຫ້ວຍໆໂລດ. ເມນູເສົາອາທິດນະພີ່ນ້ອງ ສູດລາວເຮົາຊີ້ແຫຼະເນາະ. ຢູ່ເມກາບໍ່ຮູ້ວ່າເຂົາເຮັດຫຍັງກິນເນາະ ຢູ່ຕ່າງປະເທດນະ. ເປັດນະ ເຮັດປີ້ງຄືລາວນີ້ບໍ່ ຫຼືວ່າເຮັດອົບບໍ່? ຜູ້ໃດຮູ້ ຜູ້ໃດຢູ່ເມກາບອກບ່າວຄຳແດ່ເດີເນາະ ຢູ່ຕ່າງປະເທດນະ. ລາວລະແມ່ນປີ້ງເນາະ ປີ້ງແກງເທົ່ານັ້ນເນາະ. ຕ່າງປະເທດຢາກຮູ້ຢູ່ເດ້ ເຂົາເຮັດຫຍັງກິນ ຊຸບບໍ່ ເຮັດອີ່ຫຍັງ ເອົາແຕ່ຊີ້ນໄປຂົ້ວບໍ່ເນາະ ຫຼືຈັ່ງໃດ? ດຽວຊອກຂໍ້ມູນກູເກີນຫຍັງເບິ່ງກ່ອນ. ນີ້ເປັນຕາແຊບ 1 ກິໂລປະມານ 80 ພັນ 90 ພັນນະພີ່ນ້ອງ ປະມານ 4 ດອນເລີຍເນາະ. ປະເທດລາວເຮົາຂາຍເປັນກິໂລເດີ. ໄປ ດຽວໄປເບິ່ງເພິ່ນເຮັດເລືອດແປງຕໍ່ພີ່ນ້ອງ ຕິດຕາມນຳກັນ. ເອົາ ພີ່ນ້ອງເອີຍ ໂອ້ ຂົ້ວຮຽບຮ້ອຍແລ້ວເນາະ ຄັກ. ເຂັ້ມໄວ້ກ່ອນ. ພຸ້ນ ອັນນີ້ໄດ້ຕວງໃໝ່ອີກ. ໄດ້ຕວງແລ້ວເນາະ. ເຂົາໃສ່ນ້ຳປາຫຼືເກືອນີ້? ເກືອແມ່ນບໍ່? ເນາະ ຮ້ານເຂົາບໍ່ຄ່ອຍໃສ່ນ້ຳປາດອກເນາະ. ມັນແພງ ມັນແພງເດ້ ມັນແພງແດ່. ມື້ໜຶ່ງຄັນໃສ່ນ້ຳປານີ້ເບິດເປັນ 10 ຕຸກ. ແຕ່ວ່າຂ້ອຍເຫັນນ້ຳປາຕັ້ງຢູ່ເດ້ລະ ຂ້ອຍກໍບໍ່ໄດ້ເບິ່ງຄັກເຂົາໃສ່ຫຍັງ. ເອົາ ກຳລັງພອງເລືອດຢູ່ເນາະ ເຊຟພັດຕາຄານເກົ້າດາວເຮົາ ຄັກ. ຂ້ອຍໄດ້ບອກນະເຊຟຄົນນີ້ນະ ເລື່ອງເມນູນີ້ ເນາະ ແຂ່ງມາຫຼາຍລາຍການແລ້ວເນາະ. ໂອ້ຍ ໄອ້ນ້ອງເປັນຮ້ອຍນີ້ ດີໃຈໂລດນະ ເລຍຮອດພຸ້ນລະເນາະ ເລຍຮອດບ່ວງ. ໂອ້ ກອງຮ້ອຍກອງພັນເດ້ ຜັກຄົບ ພຸ້ນ ທີມງານມືອາຊີບເຮົາ. ເລືອດບໍ່ເປັນຫຍັງ ຄືຫົວໜ້າເລືອດ ໃນເລື່ອງ ຢູທູບບໍ່ປະທ້ວງຕິຢູທູບ. ໂອ້ ພອງເລີຍພີ່ນ້ອງ ບັດນີ້ ຄັນເຮົາເອົາເອງແລ້ວເຮົາປາດໄວໆໃສ່ນີ້ ເຮັດບໍ່ເຄັມປານໃດນະພີ່ນ້ອງ. ອັນນີ້ຮ້ານເຂົາຈະມາເຮັດເຄັມໃຫ້ໂລດ ເວລາໄປຊື້ເປັດເນາະ. ເຄື່ອງໃນ ເຄື່ອງໃນ ຊີ້ນ ໜັງ ຄົບ. ເຮຍກິ ຊຸດກ່ອນນີ້ຄັກຢູ່ຫວາ ເພິ່ນໄປກິນຢູ່ໃສເກາະ? ກິນກັບ ກິນນິໂມ ເມືອງສາລະຄຳ. ຄັກແມ່ນບໍ່? ກໍຄັກຢູ່ ສູດເພິ່ນເນາະ ສູດໄທສູດລາວເດ້. ຄົນລະສູດວະນີ້? ບໍ່ຄືກັນໃດ໋ ສູດອັນນີ້ນະ ຕາມຜູ້ມັກເດ້. ມົນໃຜມົນມັນເນາະ. ໂອ້ ຄັກ ມາເລີຍພີ່ນ້ອງ. ເຮົານີ້ກິນໄດ້ເບິດ ເຮົານີ້ ກະປິບໍ່ເຫະວ່າຊັ້ນຊະ. ບໍ່ຊ່ຽວຊານເດ້ເຮັດອັນນີ້ນະ ກິນໄດ້ເບິດ. ເທປັບນີ້ມັນກ້າມປັບເລີຍນີ້ ຂອງແທ້. ໂອ້ ນ້ຳຕົ້ມກໍຍັງຫອມບໍ່ແຫ້ງເລີຍພີ່ນ້ອງ. ໃສ່ຫຍັງເດ ອ້າຍ ຫົວສີໄຄກັບຂ່າຫວາ? ຂ່າ ຂີງ ສາມຢ່າງ. ປາດັດແປງປາຝາມາໂຕນີ້ນະ. ໂອ້ ລືມເອົາໄຟມາແຍງນຳເນາະ. ປານຄຣີເອເຕີພຸ້ນເດ້ບັດນີ້ນະ. ຄັກ ເຮັດຄ່ອຍສູດ ສູດຊາວວັງນະພີ່ນ້ອງ. ແບບນີ້ກໍບໍ່ ຝົນຕົກນະ ທີ່ຈິງກໍມາໄວແລ້ວນະຫົວໜ້າມື້ນີ້ ເນາະ. ຝົນຮ່ຳກັນຕະພຶດຕະພືຢູ່ໃນຫັ້ນ. ໂອ້ ກັບກະປິຄຸຍບັກເຜັດປານນີ້ນະ. ເຮັດກິນປະຈຳຢູ່ອ້າຍ ດັດແປງນີ້. ແມ່ນ ກິນດົນ. ໂອ້ ເມຍເພິ່ນ ເພິ່ນມັກໂລດແລ້ວນັ້ນ. ເພິ່ນມາຈັກໂມງບັດນີ້? 8 ໂມງເພິ່ນ. ຮະ? 8 ໂມງເພິ່ນ. ໂອ້ ເດິກພຸ້ນຫວາ? ເດີ. ເນາະ ບໍ່ເປີດໄຟ ເດ້ ໂຕນີ້ເລີ່ມຫອມແລ້ວນີ້. ໂອ້ ມາເບິ່ງນີ້ອ້າຍ. ຄັກ ອົບບໍ່ນີ້? ໂອ້ ໄດ້ເລື່ອງ. ນ້ຳໂຍກ ນ້ຳໂຍກໜ້ອຍໜຶ່ງ. ແກງ ໂອເຄແລ້ວນະ. ໄປ ຈັດໄປເຮຍກິ. ໂອ້ ມາໄວຈັ່ງຊີ້ວະນີ້. ກ້າມແລ້ວນະຫັ້ນນະ. ເໜັງປັບນີ້ປານແຊ່ນ້ຳກ້ອນພຸ້ນຫັ້ນ. ກ້າມປຸງເນາະ. ເອົາ ນັ່ງຫຼິ້ນນຳກັນພີ່ນ້ອງເອີຍ. ດຽວເບິ່ງເປັດກ່ອນ ໄໝ້ແລ້ວບໍ່ຈັກ. ຄາແຕ່ໄປຖ່າຍເລືອດແປງ ໄໝ້ແລ້ວບໍ່ຈັກ ປີ້ງຢູ່ນີ້ກໍໄດ້. ໂອ້ ພໍດີພີ່ນ້ອງ ຄັກ ພໍດີແຫ້ມໜ້ອຍໜຶ່ງເນາະ. ປີ້ງອີກສອງບາດນີ້ກໍເປັນກິນແລ້ວນີ້ນະ. ນີ້ ໂທ້ ໄດ້ການ. ໂອ້ ຄັກໆ ພີ່ນ້ອງ ມາເດີ ປີ້ງເປັດໃໝ່ໆ ສົດໆ ເນາະ ບ້ານໂຊກໃຫຍ່ ໄດ້ເລື່ອງເລີຍ ຄັກ. ເປັນເຮຍກິ ຫອມຂະໜາດເນາະ. ຫອມຂະໜາດເລີຍ. ໂອ້ ຮອດຝີມືສະໝັງ ຮອດພໍ່ອິດພໍ່ຄົມພຸ້ນແຫຼະ. ມັນເທວະດາອົງສຸດທ້າຍບໍ່ນີ້? ມາເອື້ອມໃຫ້ກິນນີ້ນະ. ແມ່ນລະ ເທວະດາອົງສຸດທ້າຍແລ້ວ. ມາເດີພີ່ນ້ອງເດີ. ປີ້ງເປັດຖ້າຢູ່ນີ້. ເປັນເປັດເຈົ້າເກົ່າເນາະ. ເປັດເຈົ້າເກົ່າເລີຍ. ສູດເມືອງຈຳພອນ ເອົາມາແຕ່ພຸ້ນເດ້ສູດນີ້ພີ່ນ້ອງເອີຍ. ແມ່ນລະບໍ່ ສຸດສະຫວັນນະເຂດບໍ່ນີ້. ພໍ່ຄົວກັບພໍ່ຄົວຈຳພອນໄດ໋. ສັ່ງມາພິເສດເລີຍເນາະ. ສັ່ງມາພິເສດເລີຍ. ໃນເລື່ອງແລ້ວຊີ້ນະ. ຄັກເດີ. ຝົນຕົກຫາກະເອື້ອນນະພີ່ນ້ອງ ບັນຍາກາດດີຫຼາຍ. ກິນລິນຄັກໆ ນີ້ ແລ້ວກໍເບຍເຢັນໆ ຄັກ ໆ. ຢູ່ໃສເບຍ? ນີ້ແຫຼະເນາະ. ມີກອກສອງອີກ. ປີ້ງເປັດເລືອດແປງ ບໍ່ມີເບຍມັນກໍບໍ່ໄດ້ໃດ໋. ແນວເພິ່ນເນາະ. ຄິດວ່າຊິພາກິນເຫຼົ້າຊັ້ນດອກ. ຄັກແທ້. ບໍ່ເອົາໄດ໋ເຫຼົ້າ. ຄະລຳແລ້ວເນາະ ດຽວນີ້ເນາະ. ບໍ່ແມ່ນພໍ່ຕູ້ໃດ໋. ຢ້ານອັນ ດຽວຊິເປັນພໍ່ຕູ້ວ່າຊັ້ນຊະເນາະ. ເປັນພໍ່ຕູ້ໃດ໋ ເອົາເຫຼົ້າ. ດຽວຊິຫີນເຫຼົ້ານະ ຄວາມໝາຍ. ເຫຼົ້າບອງໃດ໋. ເຫຼົ້າບອງຂີ້ເຂັບ. ນະ ເລື່ອງຫອຍວະ ແປກເພາະວ່າມື້ນີ້ ມັນບໍ່ໄດ້ໃສ່ສີໃສ່ສັນຫຍັງເດ້ພີ່ນ້ອງເອີຍ ຢູ່ຮ້ານເຂົາຍັງໃສ່ສີນະ ປີ້ງນະ. ປົກກະຕິມັນຊິລຸກວາບໆ ຢູ່ນັ້ນ. ເອີ ມາກັບບ່າວຄຳໂຊກດີຊີ້ແຫຼະ ນີ້. ໂຊກດີ. ເອົາ ຈັດໄປ ຝີມືເຮຍກິພີ່ນ້ອງ ປີ້ງເປັດໃນຕຳນານ. ພີ່ນ້ອງທາງອາເມລິກາຢາກຢູ່ບໍ່ນໍ? ຢູ່ອາເມລິກາຂາຍຈັ່ງໃດ? ຂາຍເປັນໂຕ ເປັນໂລ ເປັນພາວບໍ? ໄດ້ກິນຢູ່ບໍ່ນໍ ພີ່ນ້ອງທາງອາເມລິກາເຮົາ ເລືອດແດງນີ້. ເຫັນພໍ່ເພັດເພິ່ນຢູ່ໂອເຣກອນ ເພິ່ນວ່າ ໂອ້ຍ ປະຈຳ ເພິ່ນວ່ານະ. ປະຈຳເນາະ. ເອີ ເພິ່ນລ້ຽງເປັດວ່າແຕ່ກີ້ນະ ເພິ່ນວ່າ. ບໍ່ຂາດຄືກັນເນາະ ທາງນັ້ນກໍ ປານພຸ້ນແຫຼະ ລ້ຽງຫຼາຍ ເພິ່ນວ່າຫຼາຍໂພດນະ ປານຄັງປະສຸສັດພຸ້ນແຫຼະ ເຮັດເປັນຟາມບໍ່ຈັກ. ເປັດນີ້ມາແຕ່ອາເມລິກາເດ້ ເປັດນີ້ໃດ໋ ຕົ້ນກຳເນີດມັນນະ ແລ້ວເຂົ້າມາທາງຟີລິບປິນ ຟີລິບປິນແລ້ວກະຈາຍທົ່ວອ້ອມເອເຊຍເລີຍ ເປັດອັນເທບນີ້ນະ. ໂອ້ ທີ່ໄປທີ່ມາຂອງເປັດນີ້ໄດ໋. ສ່ຳວ່າເຮົາໄດ້ກິນ ບໍ່ຮູ້ເດ້ອັນນີ້ໄດ໋. ສ່ຳກໍເຮົາໄດ້ກິນອັນຂອງນຳເຂົ້າໄດ໋ນີ້ໄດ໋. ຂອງນອກໄດ໋ນີ້. ເປັດເທບນີ້ເນາະ ມາແຕ່ອາເມລິກາ ເພິ່ນວ່າຕຳນານຂອງມັນເນາະ. ແມ່ນແທ້ແມ່ນປອມພີ່ນ້ອງ ຄອມເມັນບອກໄດ້ເດີພີ່ນ້ອງເດີ. ນີ້ເມນູນະພີ່ນ້ອງ ເລືອດແປງ ໂອ້ ໄດ້ເລື່ອງ ຫອມເສີມ ຫອມລາບ ຄົບ. ນີ້ ກະປິ ໝາກນາວ ບັກເຜັດ ບັກເຜັດຊື້ເອົາຕິນີ້ ເຫັນບໍ່ກີ້? ໂຕຊື້ບັກເຜັດມາຫວາ? ນີ້ເດ້. ອ້າວ ໂຕນັ້ນມັນຄືໜ່ວຍບໍ່ໃຫຍ່ປານນີ້ ໜ່ວຍໃຫຍ່ໂພດນີ້ນະ. ໂອ້ ສ່ວນຫຼາຍຢູ່ນີ້ເຂົາບໍ່ຊື້ແລ້ວບັກເຜັດເດ້. ແມ່ນຫວາ? ຄິດວ່າໂຕຊື້ເຂົ້າມາຊັ້ນດອກ. ອັນນັ້ນມັນໜ່ວຍພໍດີກິນໂຕນັ້ນ ອັນນີ້ໜ່ວຍໃຫຍ່. ເງິນບໍ່ພໍແລ້ວກໍຊື້ຫວາ? งั้ນເພິ່ນຊື້ມາ. ກ່ອນເພິ່ນບໍ່ຊື້ເດ້. ເກັບຢູ່ນີ້ເດ້. ເອົາ ຈັດໄປ ຖ້າປີ້ງຖ້າອົບໃຫ້ພີ່ນ້ອງກິນເຂົ້ານຳກັນເນາະ. ມາເອົາຕົ້ນໃດກໍຢ່າ ກິນກ່ອນຈຶ່ງວ່າກັນ. ໂອ້ ໄດ້ເລື່ອງພີ່ນ້ອງ ອີ່ຫຍັງອັນນີ້ ເລືອດແປງເນາະ ອົບ ປີ້ງ ກິນນີ້ກ່ອນຈຶ່ງວ່າກັນ. ອາຫານສວຍເຮົາມື້ນີ້ ຖືກໃຈເຮຍກິແລ້ວ ມື້ວານນີ້ ແກງໜໍ່ໄມ້ 5 ໂລລະ. ເອົາເດ້ ຊີມກັນໄດ້ອ້າຍເອີຍ. ໂອ້ ໄດ້ເລື່ອງ ລົດຈັດດີເວີຍ ລົດຊາດແບບຂອງແທ້ອີ່ຫຼີ. ເອົາ ຊອກຫຍັງຫົວໜ້າ? ເອົາ ມັກ ມັກ ເຜັດບໍ່ອ້າຍ? ເຜັດປົ່ນມາອັນນັ້ນບໍ່? ຄັນທີ່ເຈົ້າມັກ ອ້າຍມັກບໍ່ລະ? ອ້າຍມັກ ອ້າຍໃສ່ໂລດໄດ໋. ບໍ່ ເຮົາກິນດິບກໍໄດ້ເທົ່ານັ້ນ. ນີ້ ເຂົ້າຂົ້ວຄົບນີ້ນະ. ນີ້ ເຂົ້ານີ້ ໜຶ້ງຮ້ອນໆ ຂອງແທ້ບໍ່ນີ້? ແລ້ວກໍໜຶ້ງສວຍເລີຍ. ໂອ້ ອຸ່ນຢູ່ເນາະ. ໜຶ້ງຖ້າໂດຍສະເພາະ. ໃຫ້ພີ່ນ້ອງເດີ ກິນເຂົ້ານຳກັນ. ຖ່າຍເຊີແລ້ວເຮົາບໍ່ໄດ້ເບິ່ງ. ພໍ່ຄົວປະຈຳເນາະ. ມັນພໍ່ຄົວຈຳເປັນເດ້ ນີ້ພໍ່ຄົວປະຈຳເດ້ ຂອງແທ້ເດ້. ເອົາ ເບິ່ງເຮຍກິຈັດການກ່ອນ. ມີຕອນສຸກແລ້ວບໍ່ເຮຍກິ? ເລືອດແປງເນາະ ເປັນເຈລີຢູ່. ໄດ້ເລື່ອງ. ແບບບໍ່ຜິດຫວັງເນາະ. ບໍ່ຜິດຫວັງເລີຍ. ສົມໃຈຢາກມາກິນຢູ່ຫັ້ນ. ມີເລື່ອງນະມື້ນີ້ນະ. ເບິ່ງ ໄດ້ເລື່ອງແມ່ນບໍ່? ໂອ້ ສູດເກົາຫຼີອີກ ເຮຍກີເຮັດນະ. ຈັດໄປພີ່ນ້ອງ. ໂອ້ ເຮຍກີເຮັດແລ້ວພີ່ນ້ອງ. ໂອ້ ຄັກ. ເອົາ ຂຽງຊິຕົກເດີກີເອີຍ. ຈັກໜ້ອຍ ຈັກໜ້ອຍ ບໍ່ສຸກຄັກ. ຈັດເລີຍ ຕອນບາງໆຫັ້ນນະ. ຫັ້ນແຫຼະ ເທິງສຸດຫັ້ນແຫຼະ. ຊ້າຍ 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 ເອີ ຫັ້ນແຫຼະນະ. ເອີ ບໍ່ມັກແຫ້ງແລ້ວ ມັນແຂງ. ມັກສ່ຳຫັ້ນແຫຼະພໍດີ. ແຫ້ງແລ້ວບໍ່ເປັນກິນເດ້ ເປັດນີ້. ໂອ້ ຢູ່ຮ້ານແດງເນາະເດີຂ້ອຍ. ປີ້ງເປັດນາໄຊ. ຊິຕົກ ມັນຊິຕົກ ມັນຊິຕົກ. ຮ້ອນຂະໜາດ. ຮ້ອນກັບປາກກໍເລີຍເນາະ. ປີກອອກມາເລີຍນະ ປີກຫັ້ນນະ. ໂອ້ ໃນເລື່ອງເຮຍກີນີ້. ໂອ້ໂຫ ຄັກ. ສຸກຢູ່ ສຸກຢູ່. ພໍລະ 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 ນ້ອຍລະ ບໍ່ແຊບ. ພໍລະນະ. ອີກບາດໜຶ່ງ. ໂອ້ຍ ສູດອີກແລ້ວລະບາດນີ້. ມາ ມາ ມາ. ປີກສຸກແລ້ວຫັ້ນນະ ມາໂລດ. ເອີ ສຸກແລ້ວ ມາກິນໃຫ້ເບິ່ງປີກຫັ້ນ. ສຸກຢູ່. ເອົາ ນັ່ງຕໍ່ນຳກັນພີ່ນ້ອງ. ທຳມະຊາດບ້ານເຮົາ ຝົນກໍບຶດຕົກບຶດເຊົາຢູ່ເນາະ. ເອົາ ເອີ ເຂົ້າໄປແລ້ວ ຄອກໄກ່ ຍ່າງໄປຫັ້ນ ໜໍ່ໄມ້ສຳລານ ຕາຍເອົາ ແບບທຳມະຊາດກໍດີ. ຕົ້ນໄມ້ ຂ້ອຍປູກເດ້ກ່ອນ. ໂອ້ ໜໍ່ສົດ. ໜໍ່ຫຍັງນີ້? ມື້ວານນີ້ຂີ້ນ້ອຍມາກໍຫັກໃຫ້. ໜໍ່ລ້ຽງນ້ອງ. ປູກໄວ້ກໍດຽວ ໂອ້ ກິນນຳບໍ່ທັນເລີຍ. ເປັນເບິດປີຫວາ? ເອີ ເອົາ ຂີ້ນ້ອຍມາມື້ກ່ອນ ກໍເອົາໃຫ້ກັບໂຈມໜຶ່ງ. ໜ່ວຍ ໂຈມໜຶ່ງ. ອັນນັ້ນ ເອົາໃຫ້ຂີ້ນ້ອຍມື້ ບໍ່ແມ່ນມື້ວານນີ້ ມື້ຊືນນີ້ ວັນໜຶ່ງກໍໄປຢ້ຽມ ກໍດຽວ ລອງທຳເລີຍ ມັນຂຶ້ນກັບມັນງາມໃດ໋. ແມ່ນ. ມັນບໍ່ງາມ ເອີ ຄືວ່າແຫຼະ. ແມ່ນ. ເອົາ ຈັດໄປພີ່ນ້ອງ. ອັນຕີປອງໜຶ່ງກໍໄດ້. ໂອ້ ເຮຍກີຈັ່ງໃດຄືວ່າ ແກ້ຄາວເດ້ຊະ. ເຕີມຕະຫຼອດເດ້ຊ່ວງນີ້. ກິນຂອງຄາວຢູ່ໄດ້ຊະ. ຍາກແທ້ເດ້ເນາະ ຄືຊິບໍ່ແລ້ວດອກ ຄັນບໍ່ໄຂໃຫ້ເພິ່ນນີ້ນະ. ມາເດີພີ່ນ້ອງເດີ. ເອົາ ອ້າຍເອີຍ ດີມີແຮງ ດີມີແຮງຄັບ. ໝານໆ. ໂອ້ ເຮຍກີຈັ່ງໃດ ໄປແຍ່ງຮອດແວ່ນມາບັດນີ້. ຢ້ານບໍ່ຫຼໍ່ ເມຍບໍ່ໄດ້ມາເດ້ມື້ນີ້. ເມຍບໍ່ມາ ຢ້ານຜູ້ສາວນັ້ນເວົ້າໃຫ້. ເອົາ ຈັດໄປພີ່ນ້ອງ. ເອົາ ຖາດໜຶ່ງຜ່ານໄປ ດຽວຖາດສອງພີ່ນ້ອງ. ເຮຍກີກຳລັງບໍລິຫານຢູ່. ເລືອກເອົາໂລດ ເລືອກເອົາໂລດ. ເອີ ບໍ່ ມານັ່ງນຳ ເລືອກເອົາໂລດ. ໂອ້ ນີ້ແຫຼະຂອງແທ້ລ້ວນໆຢູ່ນີ້ນະ. ເອົາ ໄດ້ບໍ່ອ້າຍເອີຍ? ໂອ້ ແໜ້ນຕຶກອີກລະ ໃນເລື່ອງຖາດສອງ. ເຮຍກີບໍລິການຄືເກົ່າ. ໂອ້ ວານນີ້ພີ່ເລິກພວກແມງວັນນະ ໄລ່ຈົນບໍ່ທັນຢູ່ແກງໜໍ່ໄມ້. ເອີ ຫົວໜ້າເພິ່ນພາໄປ. ບໍ່ແມ່ນ ບັກມີ້ ເອີ ມານຳປາແດກ. ຕົ້ນບັກໝີ່ເດ້ ມັນບ່ອນນອນມັນເນາະ ພິລຶກພິໂລ ຕົ້ນບັກໝີ່ກໍໄດ້. ເອົາ ກິນກ່ອນພີ່ນ້ອງ ໄປໃສຕໍ່ ມາຕິດຕາມກັນເນາະ ຊິວໆກັນ. ເອົາ ກິນໄດ້ ກິນໄດ້ ກົບ ຄັນຄາກນີ້ ຄັນລອກນາງຍັງຂ້ອຍເຮັດໃຫ້ກິນນີ້ ເວົ້າຄັກ ຄັນລອກນາງກິນ ອຶ່ງນີ້ຍອມແມ່ນບໍ່? ເອີ ອຶ່ງນີ້ບໍ່ໄດ້ ໄດ້ຂີ້ຫຼີ່ອຶ່ງ. ເອົາ ເອົາ ປັງ ເອີ ເຮຍກິ ໂອ້ຍ ສອງຖາດຈົບເຈື່ອພີ່ນ້ອງ. ແຊບຫຼາຍ. ເພິ່ນຢູ່ຮ້ານອາຫານນີ້ເບິດຫຼາຍແສນແລ້ວເນາະ ເລືອດແປງ ອົບ ປີ້ງ ຄົບຢູ່ນີ້ນະ ມັນ 500,000 ພຸ້ນ. ເອີ ໂອ້ ຢ້ານກວ່າ ບໍ່ກວ່າ ເປັດໂຕໜຶ່ງບໍ່ໄດ້ເປັນເທົ່າໃດ ເຂົາເຮັດຢູ່ນີ້ ແມ່ນ ເປັດ 4 ໂລ ເຂົາໄດ້ຈັກຊຸດ ເປັນລ້ານປາຍຢູ່ບໍ່ ເປັດໂຕດຽວ. ເອີ ຄັນຊັ້ນເຂົາກໍລຸກຕາຍເລີຍ ເຂົາກໍບໍ່ໄດ້ ແມ່ນ ແມ່ນ 4 ໂລແລ້ວອັນນີ້. ໂອ້ ເຮຍກິໄດ້ເລື່ອງຫຼາຍມື້ນີ້ ອາກາດກໍດີ. ໃຫຍ່ສຸດເດ້ ວ່າ ວ່ານີ້ເປັດໃຫຍ່ສຸດເດ້ ເພິ່ນວ່າ ເອີ ໃຫຍ່ສຸດເອົາເລີຍ. ໂອ້ ຄັກໆໆ ສີ່ຫ້າຄົນພໍດີ 4 ໂລ. ໄດ້ເລື່ອງແລ້ວນະ ມື້ໜ້າພັນປາເນາະ ເຮົານະ. ໄດ້ບໍ່? ໄດ້ເລື່ອງນະ ເຮຍກິນີ້ນະ. ເອົາຈຸກໍໄດ້ນະ. ຄົນງ່າຍໆຕົວນີ້ນະ. ມື້ໜ້າໄປເຝົ້າຢູ່ຫ້ວຍຫົງຫັ້ນ 10 ໂມງໄປເອົາໂຕຊີ້ນມັນເດ້ງໆຢູ່ຫັ້ນເລີຍ ຍັງແໜງດຶບໆຢູ່ຫັ້ນ. ດອນດູຕິ. ຫ້ວຍຫົງ ຫ້ວຍຫົງ ຫ້ວຍຫົງກໍມີຫວາ. 10 ໂມງເຂົາຂ້າແລ້ວ. ເອີ 10 ໂມງນີ້ລູບປາກໄວ້ຖ້າໂລດ. ດອນດູດອກດັງຫຼາຍ ດອນດູເບິດຕຳນານແລ້ວ. ໂອ້ຍ ອັນນັ້ນມັນ ຫ້ວຍຫົງ ຄັນເຂດນີ້ມາແລ້ວ ຫ້ວຍຫົງ ຫ້ວຍຫົງ ໄປກິນໜອງດ້ວງ. ແມ່ນໆ ຍ້າຍໄປພຸ້ນ. ເອົາ ເຂດທາງເຈົ້າມີໜອງດ້ວງ ມີຫ້ວຍຫົງ ເປັນເຍີ້ນມາທາງພີ້ແຫຼະ ດອນດູ. ເປັນມັກມາຊິ. ເຮີ້ຍ ເຮຍກິເມົາແລ້ວບໍ່? ວ່າຕາເທີບລະ. ແມ່ນບໍ່ນໍ? ເອີ ຊິມໜ້ອຍໜຶ່ງ. ພໍດີມ່ວນ. ຂໍຂອບໃຈເຈົ້າບ້ານເດີພີ່ນ້ອງເດີ ພໍດີເພິ່ນກໍຖືກມື້ພັກແລ້ວເນາະ ໄດ້ຢູ່ນັ່ງຫຼິ້ນນຳກັນ ຫົວໜ້າແສງນະພີ່ນ້ອງ. ນີ້ແຫຼະ ວັນພັກວັນຜ່ອນ. ເອົາ ໃນເລື່ອງຕາມພາສາຊຸມແຊວຄົນລາວເຮົາເນາະ ປະມານນີ້ແຫຼະ. ຄັກ.